ຮອບແບ່ງກຸ່ມ ເປັນນັດທີສາມ ທີສີ່ ນັດທີສີ່. ເຮົາຢູ່ສາຍດຽວກັນ ເຮົາຢູ່ສາຍດຽວກັນເບິດ. ບໍ່ ເປົ້າໝາຍຄືຢາກຊະນະເຮົາ. ເຂົາເວົ້າວ່າທີມນີ້ແຫຼະຊິຊິງກັບເຮົາຕອນນີ້. ເວົ້າ ເຈີທີມເດີມ ສີ່ຫ້າກັບຫ້າ ເຈີທີມຄູ່ປັບ ທີມຄູ່ປັບເດີມເດີ. ແຕ່ຍັງຢາກນອນຄືເກົ່າ. ທີມນີ້ປ້າທີມໄດ້ໃບແດງ. ກໍເວົ້າເລີຍໄໝ? ເຂົາເຈົ້າຖາມມາຫຼາຍອີ່ຫຼີ. ຍັງແຂ່ງຢູ່ເດີເຈົ້າ ຮອບຈັດອັນດັບນັດສຸດທ້າຍ. U12 ແມ່ນ U12 ເດີ U12 ຍັງບໍ່ທັນໄດ້ເຕະເຈົ້າ ອີກປະມານ 15 ນາທີເຕະ. ເຕະຈັດອັນດັບເດີ ຊິງອັນດັບທີຫ້າເນາະ ເພາະວ່າມື້ເຊົ້ານີ້ເຮົາຊະນະອັນນ່າ ຈຸດໂທດ ແລ້ວຕອນແລງແມ່ນຊິງ ກຳລັງຊິເຕະແມ່ນຊິງອັນດັບທີຫ້າ ເພາະວ່າເຮົາເສຍໃນຮອບແປດທີມເນາະ. ອີກປະມານ 15 ນາທີເດີ ຕອນນີ້ກຳລັງວອມອັບ. ແມ່ນໃຜເຂົ້າມາແລ້ວກົດໄລກົດແຊໃຫ້ແດ່ເດີ. ຊຸດນີ້ເປັນຊຸດທີ່ວ່າລອງນັກເຕະນະເຈົ້າ ເພາະວ່າເຮົາຕຽມເປົ້າໝາຍຫຼັກແມ່ນໄປສະເປນນະເຈົ້າ. ເນັ້ນໃຫ້ລຸ້ນ 11 ປີເຈົ້າ. U10 ກະຊິງອັນດັບທີຫ້າຄືກັນ U10 ນະ ແຕ່ວ່າເຕະຄົນລະສະໜາມ U10. ແມ່ນລະເຈົ້າ U12 ກຳມື້ອື່ນເດີເຈົ້າ. ເດີນທາງຮອດລາວຕອນກາງຄືນ 12 ໂມງກາງຄືນ. ຜູ້ໃດເຂົ້າມາຢ່າລືມກົດໄລກົດແຊໃຫ້ເດີ ເປັນກຳລັງໃຈໃຫ້ນ້ອງໆ. ເປັນກຳລັງໃຈໃຫ້ໂຄດເສືອນຳເດີ. ເອີ ເປັນກຳລັງໃຈໃຫ້ໂຄດນຳແດ່ເຈົ້າ ເພາະວ່າໜາວຫຼາຍ. ອະນຸສັກເຈົ້າຄົນນີ້ ອະນຸລັກແມ່ນ U10. ເບິ່ງຈາກສະພາບອາກາດກໍໄດ້ເນາະ ຟ້າຄຶ້ມມີໝອກລົງຕະຫຼອດເວລາເນາະ ຄວາມໜາວ. ຊິງອັນດັບທີຫ້າເຈົ້າ ເຈີທີມເກົ່າເນາະ ທີ່ວ່າເຈີກັນຢູ່ໃນຮອບແບ່ງກຸ່ມນັດທີສີ່ ທີ່ເຮົາຊະນະ 3-2 ເນາະ ກັບມາເຈີກັນອີກໃນຮອບຊິງອັນດັບທີຫ້າເນາະ. ໂອ້ ຂອບໃຈຫຼາຍເຈົ້າ. ຫຳບໍ່ໄດ້ຫົດເດີ ຊອກບໍ່ເຫັນຫຳນະ ເຈ້ນ້ອຍ. ໂຄດສຸກຕິ ເວົ້າໂຄດສຸກຕິ FC ໂຄດສຸກເຫລອ ເຈ້ນ້ອຍເນາະ FC ໂຄດສຸກ. ເອົາ ເພິ່ນອົກຫັກຈາກໂຄດເປີ້ນ ເພິ່ນວ່າ ໂຄດເປີ້ນເອົາເມຍປະແລ້ວ ແລ້ວຫັນມາເອົາໂຄດສຸກແທນ. ເນາະ ສຳລັບລາຍການນີ້ເຮົາໃຊ້ນັກເຕະເນາະ ຖືວ່າ 11 ປີເນາະ ຊຸດຕຽມທີມໄປບາເຊໂລນານີ້ຫຼາຍຄົນເຈົ້າ ເປັນຫຼັກເລີຍເນາະເຈົ້າ ໃຊ້ເປັນຕົວຫຼັກເລີຍໃນຮອບນີ້ເນາະ. ເວົ້າໄດ້ເນາະ ເພາະວ່າເວົ້າຄວາມຈິງເນາະ ອົກຫັກຈາກໂຄດເປີ້ນມາເອົາໂຄດສຸກເນາະ. FC ຄິວເຈົ້າ ທີມເຮົາມີຫຼາຍຄິວເດີ ເຈົ້າຕ້ອງບອກວ່າຄິວຫຍັງອະ. ຜູ້ໃດ FC ອາເປົາ ກົດໃຈອາເປົາເລີຍເດີ. ຜູ້ຂາວໆກວ່າໝູ່ນີ້ແຫຼະ ລາວປິ່ນມານີ້ ອາເປົາເນາະ ອາເປົາຈາກບ້ານຫີນຕິດ. ເພິ່ນກັບມາເທື່ອໃດເພິ່ນຈະມີຂອງຝາກມາຕ້ອນ. ເພາະວ່າເພິ່ນມາຈີນ ມັນກະບໍ່ລືມນະ ສິ່ງສຳຄັນຂອງເພິ່ນ ເອົາໂຕໜູມາປີ້ງຢູ່ຈີນ. ໂບກມືທັກທາຍໄດ້ແມ FC ໄດ້ແມ. ໄປແຂ່ງຢູ່ສະເປນເດືອນ 5 ເດີເຈົ້າ ວັນທີ 2 ຫາວັນທີ 6 ປະມານນີ້ເນາະເຈົ້າ. ແຕ່ວ່າຈະມີນັກກິລາເຮົາເນາະ ຖ້າຕິດຕາມນຳເພຈເນາະ. ແຕ່ວ່າປີນີ້ທົວນາເມັນນີ້ ຖືວ່າມີແຕ່ທົວນາເມັນໃຫຍ່ໆ ແລ້ວກະທົວນາເມັນສຳຄັນເນາະ ແຕ່ວ່າຫຼັກໆກະແມ່ນລະດັບຢູໂຣບເນາະ. ຖືວ່າຊຸດນີ້ກະເປັນນັກເຕະໜ້າໃໝ່ເນາະ ສະນັ້ນຢາກໃຫ້ທຸກຄົນຕິດຕາມເບິ່ງນັກເຕະຊຸດນີ້ນຳກັນເນາະ. ແຕ່ວ່າໄດ້ເສຍກະເປັນເລື່ອງຂອງເກມກິລາເນາະ ເກມກິລາກະມີແພ້ມີຊະນະເນາະ ສຳຄັນເນາະ. ສຳຄັນມາແລກປ່ຽນບົດຮຽນກັນເນາະ ເຂົາເຈົ້າກະພັດທະນາ ເຮົາກະພັດທະນາເນາະ ສຳຄັນຄືຄວາມສຳພັນຄືກັນເຈົ້າ. FC ອາເປົາ ແຊໃຫ້ອາເປົາແດ່ເດີ. ຖືວ່າອາເປົາເປັນນັກເຕະຄົນດຽວເນາະ ທີ່ວ່າໂຄຕ້າອາຍຸເກີນເນາະ ເຂົາເຈົ້າໃຫ້ອາຍຸເກີນໄດ້ເນາະ ເພາະວ່າເກີດປີ 2013 ຕ້ອງເກີດເດືອນ 9 ຂຶ້ນໄປເນາະ ຖືວ່າເປັນ 12 ປີ ຫຼື 13 ປີ. ສ່ວນຫຼາຍກະທີມຈີນເຂົາເຈົ້າກະໃຊ້ອາຍຸ 2013 ເບິດນະເຈົ້າ. ແຕ່ສ່ວນຫຼາຍເຮົາບໍ່ໄດ້ມີໂຄຕ້າ ເຮົາມີໂຄຕ້າດຽວເນາະ ໃຊ້ອາເປົາ ເອົາເພິ່ນມາເກັບກ່ຽວປະສົບການເນາະ ເພາະວ່າເພິ່ນເມືອບ້ານ ເພິ່ນວ່າໄດ້ໄປເກັບຢາງຕະຫຼອດ ເພິ່ນກະເລີຍມາເກັບກ່ຽວປະສົບການເຕະບານນະ. ໂຄດເສືອແມ່ນ U10 ເດີ ໂຄດເສືອນະ. ສຽງບໍ່ດີປານໃດເດີ ເພາະວ່າມັນບໍ່ມີແນວແກ້ນະ. ແມ່ນລະ ເດືອນ 4 ເດີເຈົ້າ ໄປແຂ່ງຢູ່ປະເທດ ຕຽມໄປປະເທດສະເປນລະເຈົ້າ ໄປຕົ້ນເດືອນ 4 ໄປທ້າຍເດືອນ 4 ຕົ້ນເດືອນ 5 ເນາະ ອອກເດີນທາງ. ເຊິ່ງພວກເຮົາຖືກເຊີນໄປແຂ່ງເນາະເຈົ້າ ທີ່ຢູ່ສະເປນ. ເຂົ້າແມ່ ອີກປະມານ 10 ນາທີເດີ ເຕະນະເຈົ້າ. ອັນນີ້ກະນັກເຕະໃໝ່ເນາະ ເອົາມາເວົ້າແດ່ແມ່ນີ້ນະ ຊິເວົ້ານີ້ ສອງຄົນກະໄດ້ນີ້. ໄປເຂົ້າຫ້ອງນ້ຳ ເວົ້ານ້ຳ ມາເວົ້າແບບເທ່ດີມາ. ອັນນີ້ກະເປັນນັກເຕະໃໝ່ເນາະ ປິ່ນຫຼັງມາເນາະ ສາຍຟ້າຈາກບ້ານສາລະຄຳ ສົ່ງເຂົ້າປະກວດ. ແມ່ນ້ອງສາຍຟ້ານີ້ມັນຕິດຕາມທຸກນັດເລີຍເນາະເຈົ້າ. ມາແຕ່ປ່າພຸ້ນ. ເອົາລອງເດີ. ທາຍຄວາມບ້ານເຮົາເລີຍ. ເອົາ ຢືນພີ້ ເຢັນມາເລີຍເດີ. ເຮັດຈັ່ງໃດ? ອັນນີ້ແມ່ນອາເປົາໜຶ່ງດຽວຈາກບ້ານຫີນຕິດ. ເມືອງຫີນເຫີບ. ຈາກບ້ານຫີນຕິດ ເມືອງຫີນເຫີບ ແຂວງວຽງຈັນບໍ? ແມ່ນໆ ເວົ້າເດີ ເພິ່ນຊິທັກ ສະບາຍດີພີ່ນ້ອງ ທັກທາຍອັນແຟນຄລັບແບບພາສາບ້ານເພິ່ນເນາະ ແຕ່ວ່າຄົນເບິ່ງປະມານ 2,000 ປາຍ. ເວົ້າແມ້ເຂົາ FC ເຕະບານແລ້ວກ່ອນຊິເວົ້າບາດດຽວ. ເວົ້າໂລດ ເວົ້າໂລດນາ. ສາຍຟ້າ ສາຍຟ້າ. FC ໂຄດຕໍ່ຄືກັນເດີ FC ໂຄດຕໍ່ ໄດ້ແຊ້ມຢູ່ຈີນເດີ ໂຄດຕໍ່ນະ. ຖືວ່າດັງແລ້ວ ບໍ່ຢາກມາຢາມລາວແລ້ວເດ້ ໂຄດຕໍ່ນະ. ສາຍຟ້າເພິ່ນວ່າດັງແລ້ວ ຢາກຊິຄຸຍໜ້ອຍໜຶ່ງດຽວນີ້ເນາະ. ຖືວ່ານັກເຕະຊຸດນີ້ກະຖືວ່າເປັນນັກເຕະທີ່ວ່າໜ້າໃໝ່ຫຼາຍຄົນເນາະ ແຕ່ວ່າໜ້າຕິດຕາມເບິ່ງໃນໄລຍະຍາວເນາະ. ຜູ້ໃດຢູ່ບ້ານຫີນຕິດຫີນຫຍັງກໍຝາກໂຕໜູມາໃຫ້ອາເປົາແດ່ເດີ ເພາະວ່າເພິ່ນເອົາມາກິນເບິດແລ້ວ ຢູ່ກັບເມືອແລ້ວເພິ່ນກໍຊິບໍ່ຍັງ ເພາະວ່າອາຫານເພິ່ນມັກຫຼາຍ. ໂອ້ຍ ໂຄດຕໍ່ເພິ່ນດັງແລ້ວ ເພິ່ນບໍ່ລົມເຮົາແລ້ວ ໂຄດຕໍ່ນະ. ໂອ້ເຈົ້າ ປ້າສາຍຟ້າກໍຕິດຕາມຢູ່ເດີ ໂອ້ ຢູ່ກາສີພຸ້ນເພິ່ນວ່າ. ເຈົ້າ ຫ້ວຍ ກັບເມືອຊິບໍ່ໄດ້ໄປຢາມກາສີບໍ່ນີ້? ເຫັນອາເປົາເວົ້າຢູ່ໃດ໋. ສາຍຟ້າກໍເປັນນັກເຕະນ້ອງໃໝ່ຂອງທີມເນາະ ຖືວ່າເພິ່ນກະເປັນນັກເຕະຄົນໜຶ່ງທີ່ມີພອນສະຫວັນເນາະ ຖືວ່າມີຄວາມໄວຈັດຈ້ານແລ້ວແຫຼະເນາະ ເພິ່ນເນາະ ກະເຫຼືອແຕ່ຖ້າເກັບກ່ຽວຊົ່ວໂມງບິນ ຫຼືວ່າເກັບກ່ຽວປະສົບການເນາະ ລໍຄອຍເວລາເນາະ ເຮັດໃຫ້ພັດທະນາຕົວເອງຫຼາຍຂຶ້ນ. U8 ບໍ່ມີເຈົ້າ ເປັນ U10 ເຈົ້າ U10 ກະຊິງອັນດັບທີ 5 ຄັບ ຂອບຄຸນ ຂອບໃຈ ຂອບໃຈຄັບ ກົດຕາມ ກົດຕໍ່ ຕິດຕາມຄືກັນ ຕິດຕາມຄືກັນ. ຮະ ເນາະ ຕອນນີ້ເຂົາວ່າມີຝົນຕົກ ເຂົາວ່າ ເອົາແລ້ວ ເອົາແລ້ວ ວັນນີ້ຝົນຕົກ. ສາຍຟ້າ ເອົາ ມາຍື່ນແມ່ ມາຍື່ນແມ່. ປ້າກຳລັງຖ້າເຊຍຢູ່. ລາວບອກວ່າໄປກາສີໂລດ ລາວວ່າ ໄປຫວາ? ໄປຢາມແມ່ປ້າ ບອກລາວໄດ້ແມ່ວ່າຂ້າງົວໃຫ້ແດ່ວ່າຊີ້ ຊະນະມື້ນີ້ຂ້າງົວເລີຍ ໄປຢາມ ຊື້ຊີ້ນ. ໂອ້ ຝົນຕົກ ຝົນຕົກບັດນີ້. ຕອນນີ້ກໍຝົນຕົກເນາະ ວັນນີ້ບໍ່ໜາວດອກ ຝົນຕົກຊ່ຳນີ້ນະ. ໂອ້ ອ້າຍກໍຍັງບໍ່ໜາວ ເພາະວ່າຢູ່ໃນເຕັນ. ເອົາ ອັນນີ້ກໍແມ່ນອີກໜຶ່ງເນາະ ນັກເຕະເນາະ ທີ່ວ່າເດີນທາງກັບເຮົາຕະຫຼອດ ແຕ່ວ່າບໍ່ຄ່ອຍມີດັງປານໃດພວກນີ້ ຫາຍໃຈຢາກຍາກ ຄົນມັນໜາວ. ຄົນຂ້າງຫຼັງ ຄົນຂ້າງຫຼັງ ໄອ້ເສືອ ເຈົ້າວ່າຜູ້ດັງໂປະ ໂອ້ຍ ຂໍໂທດຂໍອະໄພເດີເຈົ້າ ພາກບໍ່ຖືກໃຈ ເຮົາບໍ່ແມ່ນນັກພາກ. ມາແລ້ວ ມາແລ້ວ ກໍເລີຍວ່າງ ກໍເລີຍວ່າມາເບິ່ງໄລຟ໌ສົດ ແລ້ວກໍລົມນຳ. ຊິງທີ 5 ເດີເຈົ້າ ຊິງອັນດັບທີ 5 ເນາະ ເຫຼືອອີກປະມານ 5 ນາທີ ກຳລັງລົງສະໜາມ. ສາຍຟ້າ ເອົາກະເປົາມາເລີຍ ມາກັບກະດານຫັ້ນນະ ເອົາມາພີ້ເລີຍເວີຍ ຈັດໄປ. ເດີນໄປ ວ່າເພິ່ນວ່າມາໂລດ ຂ້າໂຕໜຶ່ງເພິ່ນວ່າ ຈັ່ງໃດປາໂລ ເພິ່ນ ອັນປ້າສາຍຟ້າກັບລຸງສາຍຟ້າ ເພິ່ນຊິຂ້າງົວນີ້ ໄປກາສີນີ້ ຈັດບໍ່ນີ້? ຕິດລົດບັສໄວ້ຖ້າເລີຍເດີ ດຽວຊິໃຫ້ທາງອັນ FC ໂຄດເສືອເຂົ້າມາແລ້ວບໍ່? ຈັບດູ ຈັບມາແລ້ວເວົ້າດູ ຈັບມາແລ້ວບໍ່ຊິເວົ້າ ເຮັດໜ້າຄົນພາກຢູ່ ເຮັດໜ້າເຈົ້າວິນນະ. ໂອເຄ ເອົາ ເບິ່ງໜ້າຄົນພາກເດີ. ຝົນຕົກວັນນີ້ຕາຍຄັກໆ ວັນນີ້ ແຮງເຢັນແຮງໜາວເລີຍ ຝົນຕົກວັນນີ້. ຍັງວ່າເປັນນັດສຸດທ້າຍອີກເນາະ. ຝົນຕົກເຮົາບໍ່ຢ້ານເນາະ ເພາະວ່າເຮົາບໍ່ໄດ້ເຕະ ເຮົາຢູ່ໃນເຕັນ ນັກກິລາເພິ່ນເຕະ. ເດ້ ເດືອນ 8 ເດືອນ 8 ບໍ່ໃຫ້ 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 ໄດ້ຢູ່ ໄດ້ຢູ່ ໄດ້ຢູ່. ໂອ້ຍ ບໍ່ແມ່ນຈັກໜ້ອຍ ເພິ່ນຈະເຕະເອົາກໍຍັງລົງ ໄດ້ ໄດ້. ເຮີ້ຍ ສາຍພັນ ຄິວທັກທາຍບໍ່? ທັກທາຍຫາແມ່ບໍ່? ແມ່ຕິດຕາມທຸກນັດຄືກັນເດີເນາະ. ໄຄແດ່ລະຫວາ ເຈັບຫຼັງ ເຮັງຄືເກົ່າ ກັບໄປຕ້ອງໄດ້ພັກຜ່ອນໄລຍະໜຶ່ງເລີຍເນາະເຈົ້າ ສຳລັບຄິວ 12. ໂອ້ ແອດມິນເພິ່ນຢາກໃຫ້ ຜູ້ພາກເພິ່ນຢາກໃຫ້ເຫັນໜ້າເນາະເຈົ້າ. ເປັນຈັ່ງໃດເນາະ? ໜາວ ນັດນີ້ຖືວ່າ ຊິພາກໃຫ້ ພາກ ຕອນນີ້ເຮົາຈະປ່ຽນແອດມິນໃໝ່ ຜູ້ພາກບັນຍາຍຄືໂຄດເສືອ. ມາເບິ່ງທີມເຂົາເຈົ້າວອມນະຕອນນີ້. ນັ້ນ ອາເປົາຈາກບ້ານຫີນຕິດເນາະ ເພິ່ນໂຊສະກິວ. ອັນນັ້ນນີ້ ຖົງພາສປອດຢູ່ໃສສຸກ? ເອົາອອກມາລຽນໄວ້ໄໝ? ນີ້ກໍແມ່ນການວອມອັບຂອງທີມເຮົາເນາະ ຖືວ່າ ມໍເຂົາມາແລ້ວ. ເອົາຖ່າຍໄດ້ໄໝ ຕອນໄລຟ໌ສົດນີ້ນະ? FC ມືກ້ອງບໍ່ນໍ? ນີ້ມືກ້ອງເນາະ ນີ້ມືກ້ອງ. ຖືວ່າມືກ້ອງເຮົານີ້ ຖືວ່າຈົບມາແຕ່ຍີ່ປຸ່ນພຸ້ນເນາະ ໄປຮຽນຖ່າຍຮູບມາໂດຍສະເພາະເນາະ. ຖືວ່າໄປຮຽນ ຖືວ່າບໍ່ທຳມະດາເນາະ ມືກ້ອງເຮົານີ້ ຖືວ່າໄປຮຽນຖ່າຍຮູບມາແຕ່ຍີ່ປຸ່ນເລີຍ. FC ອະນຸສັກເພິ່ນວ່າ ຮະ? ສົ່ງຄລິບໃຫ້ລາວແດ່ ລາວບອກນະ. ໂອເຄ ໂອເຄ. ອໍ ຄືຂະໜາດ. ເສືອນ້ອຍເຈັບຫົວເຂົ່າບໍ່? ບໍ່ແມ່ນ ເພິ່ນບໍ່ໄດ້ເຈັບເນາະ ເພິ່ນຕິດເປັນແຟຊັ່ນເນາະ. ເຈັບ. ສຽງດັງ ດັງສຸດຊ່ຳນີ້ແລ້ວເນາະ ສຽງເນາະ. ຈັກໜ້ອຍນັກພາກເພິ່ນມາເດີ ຈັກໜ້ອຍໂຄດສຸກເພິ່ນມາພາກ. ຕອນນີ້ຮັບໜ້າທີ່ແທນເພິ່ນກ່ອນເນາະ. ສຳລັບສະໂມສອນເຮົາກໍຍັງມີແຜນເຄື່ອນໄຫວເນາະ ຖືວ່າປີນີ້ກໍຍັງມີລາຍການ ຫຼາຍລາຍການແນ່ເນາະ ທີ່ວ່າເຮົາຈະຍັງແຂ່ງຂັນເນາະ ຕ້ອງໄດ້ແຂ່ງຂັນ ຫຼືວ່າມີແຕ່ລາຍການໃຫຍ່ໆເນາະ. ສະນັ້ນ ສະໂມສອນເຮົາຍັງ ໃຫ້ໂອກາດຄົນທີ່ມີພອນສະຫວັນ ຫຼືວ່າມີຄວາມສາມາດ ຫຼືວ່າຄວາມເກັ່ງເນາະ. ໃຜທີ່ຢາກມາຄັດນຳສະໂມສອນເຮົາກໍມາໄດ້ແລ້ວເນາະ. ຕິດຕໍ່ຫາໂຄດເສືອເລີຍກໍໄດ້ເຈົ້າ ຫຼືວ່າຕິດຕໍ່ເຂົ້າມາທາງເພຈກໍໄດ້ເຈົ້າ ເພື່ອໄປແຂ່ງຂັນຢູ່ທີ່ປະເທດສະເປນບໍ ໂປຣຕຸເກດບໍ ຫຼືວ່າໄປຍີ່ປຸ່ນເນາະ. ຫຼືວ່າມີລາຍການຈີນນີ້ ຖືວ່າມີອີກສອງສາມລາຍການເນາະ ໃນທ້າຍປີນີ້ເນາະ. ສະນັ້ນ ໃຜທີ່ຄິດວ່າຕົວເອງມີຄວາມສາມາດເນາະ ຫຼືວ່າມັກຮັກໃນການເຕະບານ ລອງມາຄັດນຳສະໂມສອນເຮົາໄດ້ເນາະເຈົ້າ. ສຳລັບເລື່ອງອາຍຸແມ່ນລຸ້ນເຮົາຕ້ອງການສຸດກໍແມ່ນຄົນທີ່ເກີດປີ 2015 ເນາະ ລຸ້ນອາຍຸ 11 ປີເນາະ. ຖືວ່າຕຽມໄປບາເຊໂລນາເນາະ ໃນທ້າຍເດືອນ 4 ນີ້ເຈົ້າ. ຜູ້ໃດ FC ນັກພາກລະແຊໃຫ້ແດ່ເດີ ກົດໄລກົດແຊໃຫ້ແດ່. FC ຈາກ USA ກໍມາເບິ່ງການຍິງປະຕູຂອງທີມ ຊ້ອມຍິງປະຕູຂອງທີມເນາະເຈົ້າ. ກຳລັງຊິເຕະເຈົ້າ ອີກ 5 ນາທີນີ້ກໍລົງແຂ່ງເນາະເຈົ້າ. ຜູ້ຍິງບໍ ຜູ້ຍິງກໍຮັບເຈົ້າ. ອໍ ຖືວ່າຍິງຄົມແທ້ວ່າ. ນີ້ກໍໂຟກັສເນາະ ນັກເຕະ ຖືວ່ານັກເຕະຕຳນານຂອງທີມກໍວ່າໄດ້ເນາະ. ຖືວ່າໂຟກັສກໍເປັນນັກເຕະອີກຄົນໜຶ່ງເນາະ ເປັນນັກເຕະຕຳນານຂອງສະໂມສອນເນາະ. ກຳມະການເປົ່ານກຫວີດແລ້ວເນາະ. ໂອ້ໂຫ FC ໂຄດສຸກໄປໃສລະເນາະ FC ໂຄດສຸກເນາະ. Sorry. ຖືວ່າມື້ນີ້ກັບຕັນທີມເນາະ ຖືວ່າເປັນໂຄດສຸກເນາະ ເພິ່ນໄດ້ໃສ່ປອກແຂນກັບຕັນທີມມື້ນີ້. ສຸກ ເປົ່າກັບປະກັນນັ້ນເດ້ ເປົ່າກັບອັນ ບັກລູກຊີ້ນ ຄົນລະເບື້ອງ. ເອີ ບັກເປົ່າເຕະໜ້າ ມາເລັວ ມາເລັວ ບັກກັນ ຢ່າຊ້າ ລູກຊີ້ນປີກຊ້າຍ. ນ້ອງດີໃຈ ຖືວ່ານັດນີ້ຖືວ່າອາເປົ່າເປັນລົງຕົວຈິງເນາະ. ເວົ້າຂະມຸກ່ອນໄປ ເວົ້າຂະມຸວ່າຂ້ອຍດີໃຈ. ອັນນີ້ກໍເປັນນັກເຕະຂອງເຮົານີ້ ຖືວ່ານັກເຕະຕຳນານຄົນໜຶ່ງເນາະ. ນັກເຕະງ່ຽງ ຝາກເຖິງພໍ່ແມ່ເດີ. ຖືວ່າເປັນນັກເຕະທີ່ມີຄວາມສາມາດສູງເນາະ ຖືວ່າຊື່ຫຼິ້ນມັນກໍຊື່ເອກເນາະ. ງ່ຽງໆເດ້ ມັນວ່າ. ເອົາພາສະປອດໄໝ ເອົາພາສະປອດໄໝ ປ່ຽນກ້ອງ ເອົາພາສະປອດ ປ່ຽນກ້ອງໜ້າຫວາ ປ່ຽນຫວາ. ເອີ ປ່ຽນ ປ່ຽນ ປ່ຽນບໍ່ໄດ້ຕິ ໄດ້. ລອງເບິ່ງ ນີ້ ກົດເປັນກ້ອງຫັ້ນດິ. ຂ້ອຍຮູ້ແລ້ວ ເຈົ້າມາຢືນນີ້ ຂ້ອຍຈະເວົ້າ. ຖອຍແມ່ ຖອຍແມ່. ກັບຕັນທີມເນາະ ຖືວ່າສະພາບບໍ່ໜາວປານໃດເນາະ ສົບກໍຢາກແຕກເລີຍ. ບໍ່ມີວາສະລິນບໍ່? ຕຳນານເບີ 10 ນ້ອງເຮົາສັກເລັກກູດ ນ້ອງໂຟກັສ. ເພິ່ນໄດ້ເວົ້າດອກ ຫຼືວ່າມາເບິ່ງຍາກເດ້ ສຸດໂຊທາມ ກວາດ ໄປແມ່ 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 ເນາະ. ຊິລົງເດີ່ນກໍຕ້ອງໄດ້ສຳອາງໜ້ອຍໜຶ່ງ ເອີ ບໍ່ແມ່ນສົບແຕກນະ. ເປັນໄດ້ທຸກຢ່າງເນາະ. ເອົາລະຄົນເຮົາໄປໃສ ຄືມີແຕ່ຄົນໃສ່ ມາເບິ່ງເຂົາເວົ້າຫຍັງກັນນີ້ ມາເບິ່ງເຂົາເຈົ້າເວົ້າຫຍັງກັນນີ້. ບໍ່ເຕະຫວາ? ຢາກຖືກບັດແດງເນາະ ເຫັນກຳມະການແລ້ວຢາກຖືກບັດແດງ. ບໍ່ມີ ບໍ່ ເຫັນກຳມະການແລ້ວຢາກຖືກບັດແດງເລີຍເນາະ. ອັນນີ້ກໍນັກເຕະເນາະ ທີ່ວ່າຈາກບ້ານປ່າຫວ້າ ເອກະພົນ ສີຄຳແພງ. ໂອ້ ຫຼືວ່າສາຍຍາວ ສາຍຍາວເພິ່ນຄື ລູກຫຼອກຈຸດໂທດ ແຍງຟາກຊ້າຍ ຍິງຟາກຂວາ. ອັນນີ້ກໍແມ່ນມືກ້ອງອີກຄົນໜຶ່ງນະ ຈົບມາແຕ່ຍີ່ປຸ່ນເນາະ. ເຮີ້ຍ ໂອລິກິວາ ໂອລິກິວາ. ໄກເກີນ. ຖືວ່ານັດນີ້ຖືວ່າພັກເນາະ ເຈັບແຮງ. ຄິດຮອດສາວເບບີ. ຖືວ່າຄິວນັດນີ້ພັກເນາະ. ຄິດຮອດສາວເບບີ. ອາການໜ້າເປັນຫ່ວງເນາະ ເປັນຫ່ວງຫຼາຍ. ຢ່າໄປເວົ້ານີ້ ບໍ່ກ້າບໍ່ເຫັນເລີຍນະເວີຍ. ກຳລັງຊິລົງສະໜາມເດີເຈົ້າ. ຜູ້ໃດເຂົ້າມາແລ້ວກົດໄລ້ກົດແຊໃຫ້ເດີ. ໄປໄໝຄິວ? ຄິວ. ຈັກເວົ້າຫຍັງກັນເນາະ ບໍ່ເຂົ້າໃຈຄືກັນເຮົາກໍໄດ້. ບອກວ່າ ຈູບໍ່? ນ້ອງໂຟກັສເປະ. ໂອ້ ນັກເຕະຕຳນານເນາະ. ເອົາ ເຂົາບໍ່ເອົາບັກກອງໜ້າລົງ. ເຈັບ ເຈັບແຮງ. ເອົາຄິວລົງໄປເຕະ ລາວຊິເຕະ ນ່າ. ໄປ ໄປທາງ ໃຜ? ຊິເປັນຫຍັງ? ກຳລັງຊິເຕະເດີເຈົ້າ. ຕອນນີ້ເຮົາມາເບິ່ງໂຄດສຸກຕິວລູກທີມເນາະ ເຂັ້ມຂຸ້ນ. ແຕ່ວ່າໂຄດສຸກເພິ່ນເປັນຄົນຕິວລູກທີມເນາະມື້ນີ້ ໂຄດສຸກແລ້ວກໍຜູ້ຊ່ວຍໂບເນາະ. ເອົາມາຮັບຊ່ວງຕໍ່ເດີບັດນີ້. WAG ນຳໄປແລ້ວ 1 ປະຕູຕໍ່ 0 ຈາກອາເປົາເນາະ ຜູ້ຫຼິ້ນໝາຍເລກ 9. ໂອ້ ຖືວ່າເປັນການປະສານງານທີ່ວ່າລົງໂຕຫຼາຍເນາະ. ຖືວ່ານຳໄວເລີຍເນາະ ຈາກການແອັດຊິດຂອງສາຍຟ້າ. ໝູນ ບໍ່ທັນ. ຊູມອີກ ຊູມລົງອີກໜ້ອຍໜຶ່ງ ເອົາອອກອີກໜ້ອຍ ເອີ ໜ້ອຍໜຶ່ງ. ໄປລູກຊີ້ນ ໄປໃຫ້ເລີຍເສືອ ລູກຊີ້ນ ເສືອ ເສືອຍິງໄດ້ແມ່. ເຮີ້ຍ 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 ໂຈ້ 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 ໂຈ້. ແລ່ນໄປເອົາແລ້ວກໍແລ້ວນະ. ສັບນັ້ນແຫຼະ ເປີດບໍ່ຂຶ້ນແລ້ວເດ້ ໄປແລ້ວ ເປົ່າໄປແລ້ວ. ເບວ ໄຫວບໍ່ ໄຫວບໍ່? ເປົ່າ. ຄອມເມັນດຽວນີ້ບັດນີ້ ຕອນໃດ? ຫຼາຍຢູ່ ຕົວເກົ່າ. ໂອ້ ເຂົ້າມືຜູ້ຮັກສາປະຕູເນາະ. ຕົບເລີຍ ຕົບເລີຍ. ໜ້ອຍເຖາະ ຈະລີບໆ ທັນ. ອອກບານໄວກວ່າຫັ້ນ ອອກບານໄວກວ່າຫັ້ນ ໃຫ້ເຂົາເຈົ້າມາໄລ່ ເຂົາເຈົ້າມາໄລ່ ໃຫ້ເຂົາມາໄລ່ໂລດເດີ ງ່າຍໆ ເບວ ຢ່າເສຍບານ. ອະນຸສັກ ເປົ່າ. ໂອ້ ຕາວັນ. ດີ ປ່ຽນໄວໆ ປ່ຽນໄວໆ ເສືອ ຢ່າຟ້າວ ຢ່າຟ້າວ ລ້ຽງມາກ່ອນ ສົ່ງໃຫ້ດີເສືອໜ້ອຍ ລ້ຽງມາກ່ອນເດີ ລ້ຽງຂຶ້ນ ລ້ຽງຂຶ້ນ ໜີແມ່ ຫົກເຈັດເນຍ. ເອີຍ ໂອ້ ຄົນດຽວ ກັບມາທີ່ຕາວັນອີກຄັ້ງໜຶ່ງເນາະ. ຢ່າປະໝາດເຕະ ໄປແມ່ເປົາ ເປ້ນຳໄປຫຼິ້ນເປ້. ເອີ ເປົາ 1-1 ເປົາ ໄປເປົາ ໄປເລີຍ ທີ່ເປົາເນາະ ຈະຜ່ານໄປໄດ້ບໍ່? ໂອ້ຍ ຕິດ. ໂອ້ຍ ກຳມະການບໍ່ໃຫ້ຫວາ? ໂອ້ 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 ອໍ ເຈົ້າ ທຳເອງເດີເຈົ້າ ຮອບນີ້ ໂຄດສຸກເພິ່ນກະທຳໜ້າທີ່ ໂຄດ ເປັນໂຄດ ຊອຍໂຄດເສືອຢູ່ຂ້າງໆເນາະເຈົ້າ. ທີ່ຈິງຕ້ອງເປັນໃບແດງເປັນຄົນສຸດທ້າຍນະ ຕັດເລີຍແຫຼະ. ເຈົ້າ ຕອນນີ້ແມ່ນ WIG ຂອງພວກເຮົານຳຕົງຖ່າຍໄປທີ່ 1 ປະຕູຕໍ່ 0 ນະເຈົ້າ. ນ້ອງອະນຸສັກຈະເຮັດປະຕູໄດ້ບໍ່? ໂອ້ ບໍ່ເປັນຫຍັງເນາະ. ເມື່ອກີ້ນີ້ໂຄຊເຮົາບອກວ່າ ກຳມະການໜ້າຈະໃຫ້ເປັນຈຸດໂທດເນາະເຈົ້າ ຈາກການເຂົ້າຂອງຄູ່ແຂ່ງເມື່ອກີ້ນີ້. ເປົາ ເປົາ ເວລາເຂົາເຈົ້າເຊັດບານມາ ມາເບິດແລ້ວເຈົ້າກໍຕຽມເອົາໂລດຂຶ້ນມາໄລ່ຢູ່ພື້ນທີ່ເຮົາ ເບື້ອງເຮົາ. ເລີຍ ເອົາເລີຍ ເອົາເລີຍ ເສຍ ເອົາເລີຍ ຢ່າປະໝາດ ຢ່າປະໝາດ. ເສືອນ້ອຍ ກັບມາທີ່ຕາວັນ. ຕາວັນຫຼັງເຂົ້າ. ກັບມາທີ່ເສືອນ້ອຍອີກຄັ້ງໜຶ່ງ. ຜ່ານເລີຍຄິວ ຜ່ານເລີຍ ເປົ່າໄປແມ່ ຄິວ. ຄິວຫ້າ ໂອ້ ເຂົ້າມືຜູ້ຮັກສາປະຕູເນາະ. ກຳມະການກໍອັນນ່າ ເພິ່ນຢືນບັງແດ່ເນາະ. ສະບາຍເອກ ໄປລູກຈີນ. ແອດຈະຂໍຍ້າຍບອນໄປຢູ່ທາງພີ້ເນາະເຈົ້າ. ເປົ່າ. ເປົ່າຈະໄດ້ບໍ່ເນາະຕອນນີ້? ໂອ້ ກັບມາທີ່ສາຍຟ້າ ສາຍຟ້າສົ່ງໃຫ້ກັບເອກ. ຕອນນີ້ສະກໍຢູ່ທີ່ 1 ປະຕູຕໍ່ 0 ນະເຈົ້າ. ໂອ້ ຕິດຕົງທ້າຍເບີ 23 ນະເຈົ້າ. ນ້ອງອະນຸສັກໄດ້ບານ ໂຍນໃຫ້ທີ່ ໂອ້ ອາເປົາບໍ່ໄດ້ນະເຈົ້າ. ເຈົ້າ ຂອບໃຈແຟນບານຈາກຈຳປາສັກນະເຈົ້າ ເພິ່ນບອກວ່າເບິ່ງຈາກຈຳປາສັກເລີຍເດີ. ບານຢູ່ທີ່ນ້ອງອະນຸສັກ. ນັດນີ້ນ້ອງເຮົາບໍ່ກົດດັນປານໃດເນາະເຈົ້າ ເພິ່ນວ່າຖືວ່າເຕະເອົາມ່ວນ ແລ້ວກະເກັບກ່ຽວປະສົບການນະເຈົ້າ. ຕອນນີ້ໜ້າຈະຢູ່ປະມານ 78 ນາທີນີ້ແຫຼະເຈົ້າ. ຕົງທ່າໂຍນເຂົ້າໄປທາງ ເປຈັບໄດ້ເນາະ ບານຢູ່ທີ່ຕາວັນ ກັບມາທີ່ນ້ອງອະນຸສັກ ອະນຸສັກສົ່ງໃຫ້ເສືອນ້ອຍ ເສືອນ້ອຍ ໂອ້ ວ່າຊິໂຍນໃຫ້ອະນຸສັກເນາະ ແລ້ວຕິດຕົງທ້າຍ ເສືອນ້ອຍ ມາທີ່ອາເປົາແລ້ວເນາະເຈົ້າ ອາເປົາສົ່ງໃຫ້ເສືອນ້ອຍ ສາຍຟ້າ ກັບມາທີ່ເສືອນ້ອຍ ໂອ້ ຄົນເຂົ້າສາມຄົນເລີຍເນາະ ຈັບນ້ອງອະນຸສັກເຮົາ. ເຈົ້າ ສະບາຍດີທ່ານຄຳແກ້ວເນາະ ເພິ່ນບອກເບິ່ງຈາກບໍ່ແກ້ວເດີ ຂອບໃຈຫຼາຍໆເຈົ້າ. ແລະ ທ່ານນ້ຳເພັດເນາະເຈົ້າ ເບິ່ງຈາກກາສີ ເພິ່ນວ່າ ກາສີນີ້ແມ່ນຢູ່ບ່ອນດຽວກັບປ້ານ້ອງສາຍຟ້າເນາະເຈົ້າ. ກະເບິ່ງຈາກກຸງເທບກະມີເດີ ເພິ່ນວ່າເນາະ. ມາເບິ່ງລູກນີ້ ນ້ອງອະນຸສັກເຮົາຈະເຂົ້າຫຼືບໍ່? ເອົາມາລຸ້ນນຳກັນນະເຈົ້າ ຈະເປັນປະຕູທີສອງບໍ່? ປຶບ ອຸ້ຍ ບິດໄປໜ້ອຍໜຶ່ງເນາະ. ເຈົ້າ ສະບາຍດີທ່ານສຸກ ທາວິນນະເຈົ້າ ເພິ່ນບອກວ່າເບິ່ງຈາກຄຳມ່ວນ ທ່າແຂກນະເຈົ້າ. ຄິວ 12 ເພິ່ນບໍ່ທັນໄດ້ລົງເດີເຈົ້າ ເພາະວ່າເພິ່ນຍັງມີອາການບາດເຈັບຢູ່ ພວກເຮົາກໍເລີຍໃຫ້ນ້ອງໆພັກ. ເຈົ້າ ສະບາຍດີ ແຟນບານຈາກອັດຕະປືເນາະເຈົ້າ. ເກືອບຈະທົ່ວປະເທດເລີຍເນາະເຈົ້າ ເທົ່າທີ່ແອດເຫັນໃນຄອມເມັນ. ຜົ້ງສາລີນຳເນາະ. ໂອ້ ອອກດ້ານຫຼັງ. ເຈົ້າ ສະບາຍດີເຈົ້າ ເບິ່ງແຕ່ເມືອງດາກຈຶງ ແຂວງເຊກອງອີກເນາະເຈົ້າ. ຢູ່ທີ່ຕົງທ້າຍ ຜູ້ຮັກສາປະຕູຈະເຕະເຂົ້າຂຶ້ນໄປເນາະ. ເອກໂມງມາໃຫ້ອາເປົາ ອາເປົາຈະຜ່ານເຂົ້າໄປໄດ້ບໍ່? ຢູ່ທີ່ເສືອນ້ອຍ ເສືອນ້ອຍສົ່ງໃຫ້ຄິວ 5 ກັບມາທີ່ເສືອນ້ອຍອີກຄັ້ງໜຶ່ງ. ໂອ້ ຕິດສອງຄົນເລີຍເນາະ. ເຈົ້າ ສະບາຍດີທ່ານບຸນຈັນນະ ເພິ່ນບອກວ່າເບິ່ງຢູ່ໄຊຍະບູລີ. ແລະທ່ານບຸນຍັງເນາະເຈົ້າ ເບິ່ງຈາກນະຄອນຫຼວງ ເພິ່ນບອກວ່າຕິດຕາມທຸກນັດເລີຍເນາະ. ຂອບໃຈຫຼາຍໆເດີ ສຳລັບແຟນບານທົ່ວປະເທດເລີຍເນາະເຈົ້າ ທີ່ຕິດຕາມ ແລະໃຫ້ກຳລັງໃຈນ້ອງໆຈາກທາງບ້ານ. ມາເບິ່ງລູກນີ້ນຳກັນວ່ານ້ອງອະນຸສັກເພິ່ນຈະສາມາດເຮັດປະຕູອີກໄດ້ບໍ່? ໂອ້ ຕິດປະຕູເນາະ. ເປັນບານຂອງຕົງທ້າຍ. ບອນຢູ່ທີ່ເສືອນ້ອຍ ເສືອນ້ອຍສົ່ງໃຫ້ຄິວ 5. ບານອອກຂ້າງອີກແລ້ວນະເຈົ້າ. ຂອບໃຈ FC ຈາກຫຼວງພະບາງນຳນະເຈົ້າ ອຸດອນຄາເຣນໂທເນາະເຈົ້າ. ເອກໂມງອອກມາ ຕອນນີ້ບານຢູ່ທີ່ອາເປົາ ຍັງຄຸກຄິກຢູ່ທີ່ແຖວໜ້າປະຕູຟາກນັ້ນເນາະ. ຢູ່ທີ່ເສືອນ້ອຍ ໂອ້ ເຈັບເນາະເຈົ້າ. ອາເປົາບອກວ່າຢາກລອງຍິງເບິ່ງເນາະ ຕອນນີ້ ຊິແມ່ນອາເປົາບໍ່ ຫຼືແມ່ນໃຜເນາະ? ເຄຍ ເອກເຄຍໄປໃຫ້ທີ່ຕາວັນ ຕາວັນສົ່ງໃຫ້ຄິວ 5 ກັບມາທີ່ເອກ. ຢູ່ທີ່ສາຍຟ້າ ສາຍຟ້າຈະຜ່ານໄປໄດ້ບໍ່? ສາຍຟ້າສົ່ງໃຫ້ອາເປົາ ອຸ້ຍ ບານຫຼຸດອອກຈາກຕີນໜ້ອຍໜຶ່ງເນາະ. ກັບມາທີ່ເປ້ ເປ້ສົ່ງໃຫ້ຕາວັນ ໃຫ້ນ້ອງອະນຸສັກ ອອກດ້ານຂ້າງເນາະ. ສະກໍຕອນນີ້ຢູ່ທີ່ 1 ປະຕູຕໍ່ 0 ເດີເຈົ້າ. WIG ເຮົານຳຕົງທ້າຍໄປ. ເຈົ້າ ສະບາຍດີທ່ານສີທົນໄດ້ ສິມມະວົງນະເຈົ້າ ເພິ່ນບອກວ່າຊົມເຊີຍລາວເກັ່ງຫຼາຍນະເຈົ້າ ເບິ່ງທຸກນັດເລີຍ ຢູ່ທີ່ອຸດົມໄຊ. ຂອບໃຈແມ່ນ້ອງສາຍຟ້າອີກເນາະເຈົ້າ ແຟນໂຕຍົງຂອງ WAG ຂອງພວກເຮົາເລີຍ. ໂອ້ ຍັງຢູ່ທີ່ຕົງທ້າຍ. ສາຍຟ້າເອົາສະກັດອອກມາໄດ້ບໍ່? ສາຍຟ້າໂຍນໄປທີ່ ໂອ້ ຄິວຫາບໍ່ທັນຊ້ຳເນາະເຈົ້າ. ຕອນນີ້ແມ່ນຝົນກະຕົກປ່ອຍໆເນາະເຈົ້າ ເຮົາເອີ້ນວ່າຕົກຫຍັງເນາະ? ຢູ່ທີ່ສາຍຟ້າ. ໂອ້ ຕິດຕົງທ້າຍ ມາທີ່ນ້ອງອະນຸສັກ ນ້ອງອະນຸສັກໂຍນໃຫ້ທີ່ສາຍຟ້າອີກເທື່ອໜຶ່ງ. ບໍ່ແມ່ນໂຍນເນາະ ເຕະ ຂໍໂທດຫຼາຍໆ. ເລີ່ມໜາວຫຼາຍແລ້ວເຈົ້າ ເພາະວ່າທັງອາກາດເຢັນແລ້ວກະຝົນເນາະ. ຜູ້ຮັກສາປະຕູເຕະເຂົ້າມາ ຕອນນີ້ຢູ່ທີ່ອາເປົາ ອາເປົາສົ່ງໃຫ້ສາຍຟ້າ ສາຍຟ້າ ໂອ້ ບໍ່ເຖິງເນາະ ອະນຸສັກຊ້ຳເນາະ. ເບີ 23 ເຕະເຂົ້າໄປ ບໍ່ຜ່ານ ຜ່ານບໍ່? ບໍ່ຜ່ານ ອາເປົາຍັງໄດ້ຢູ່ ອາເປົາ. ເຈົ້າ ຂໍຂອບໃຈທ່ານນ້ອຍແຄນດີ້ສຸດຫຼໍ່ເນາະເຈົ້າ ເພິ່ນບອກວ່ານ້ອງໆເກັ່ງຫຼາຍ ເບິ່ງຢູ່ແຂວງບໍ່ແກ້ວ ເຂດສາມຫຼ່ຽມທອງຄຳເນາະເຈົ້າ. ໂອ້ ກັບມາທີ່ເກມອີກເທື່ອໜຶ່ງ ບານຢູ່ທີ່ເປ້ ເປ້ໂຍນໃຫ້ທີ່ຕາວັນ. ມາທີ່ນ້ອງອະນຸສັກ ເຕະຂຶ້ນມາ ໂອ້. ໄປໄດ້ບໍ່ ສາຍຟ້າ? ອຸ້ຍ ເກືອບໄດ້ປະຕູໜຶ່ງເນາະເມື່ອກີ້ນີ້. ອໍ ເຈົ້າ ຂອບໃຈຫຼາຍໆເດີ ທ່ານລັນໄຊ ເພຍໄຊ ໄຊສິນ ເພິ່ນວ່າພາສາລາວຝົນຕົກລິນຄ່ອຍໆ ໂດຍ ແອດມິນໄປຢູ່ໄທດົນນະເຈົ້າ ຂໍໂທດຫຼາຍໆ ອາດຈະຕິດມາແດ່ເນາະ ພາສາໄທໜ້ອຍໜຶ່ງ. ຈົ້າ ປັນຢູ່ທີ່ເອກ ກັບມາທີ່ເປ້ ເປ້ສົ່ງໃຫ້ຕາວັນ ອອກຂ້າງໄປແລ້ວເນາະເຈົ້າ. ຝົນຕົກແລະເຮັດໃຫ້ອຸນຫະພູມຫຼຸດລົງເນາະເຈົ້າ. ຢູ່ທີ່ອະນຸສັກ ນ້ອງອະນຸສັກໂຍນເຂົ້າມາ ທັນບໍ່ ສາຍຟ້າ? ສະກໍຕອນນີ້ຢູ່ທີ່ 1 ປະຕູຕໍ່ 0 ເດີເຈົ້າ. WIG ນຳຕົງຖາຍຢູ່ 1 ປະຕູຕໍ່ 0. ເຈົ້າ ຂໍຂອບໃຈສຳລັບທຸກໆກຳລັງໃຈທີ່ສົ່ງມາໃຫ້ນ້ອງໆເດີເຈົ້າ. ແອດອາດຈະອ່ານບໍ່ທັນເນາະ ເພາະວ່າຕອນນີ້ປົກກະຕິຈະເບິ່ງຢູ່ນຳກັນສອງຄົນເນາະ. ຄິວຫາໂຍນເຂົ້າມາ ອອກຂ້າງອີກເທື່ອໜຶ່ງ. ອາເປົາໂຍນເຂົ້າມາໃຫ້ເສືອນ້ອຍ. ບານຍັງຢູ່ແດນກາງເນາະ ຕອນນີ້ຢູ່ທີ່ເອກ ເອກມາທີ່ສາຍຟ້າ. 23 ເຂົ້າທາງດ້ານຫຼັງເນາະເມື່ອກີ້ນີ້. ຂອບໃຈ FC ຈາກໄຊສົມບູນເນາະເຈົ້າ. ໂອ້ ເຂົ້າມືຜູ້ຮັກສາປະຕູ. ຕົງທ້າຍໂຍນເຂົ້າມາ. ເອກກັນອອກໄປເນາະເຈົ້າ. ຕາວັນໂຍນມາໃຫ້ ສົ່ງມາໃຫ້ທີ່ຄິວຫ້າ ຄິວຫ້າຈະຜ່ານມາໄດ້ບໍ່? ບໍ່ໄດ້ ຍັງບໍ່ໄດ້ເທື່ອເນາະ. ກັບມາທີ່ຕາວັນ ຕາວັນສົ່ງໃຫ້ນ້ອງອະນຸສັກ. ກັບມາທີ່ຕາວັນອີກເທື່ອໜຶ່ງ. ໝົດຕັ້ງທຳອິດໄປແລ້ວເນາະເຈົ້າ. ນາຄານ້ອຍເຮົານຳຕົງທ້າຍໄປທີ່ 1 ປະຕູຕໍ່ 0. ຈັກໜ່ອຍແອດຈະລົງສະກໍໃຫ້ເດີ ພໍດີມືຄາຈັບຂາກ້ອງຢູ່ເນາະ ກໍເລີຍພິມບໍ່ໄດ້ເທື່ອ. ດຽວຂຽນໃຫ້ໃໝ່ເຈົ້າ. ໂດຍ ຂອບໃຈຫຼາຍໆເດີ ທ່ານແສງວຽງເພັງ ເພັງແກ້ວ ຫຼື ແພງແກ້ວເນາະ ເຂົາເຈົ້າ ຂໍໂທດຫຼາຍໆ ເປັນ FC ທີ່ວ່າຕິດຕາມເກືອບຈະທຸກຢ່າງເລີຍເນາະ ບໍ່ແມ່ນທຸກນັດເນາະ ໃນທຸກໆກິດຈະກຳຂອງພວກເຮົານຳເນາະເຈົ້າ. ຂອບໃຈຫຼາຍໆ. ໃຜຢາກຮູ້ກ່ຽວກັບກິດຈະກຳ ຫຼື ການເຄື່ອນໄຫວຂອງທາງ WIG ນາຄາຂອງພວກເຮົາເນາະ ແມ່ນສາມາດໄປຕິດຕາມໃນຊ່ອງເພຈຂອງເພິ່ນໄດ້ເລີຍນະເຈົ້າ. ສະບາຍດີແມ່ນຸດ ເພິ່ນຍົກມືສູ້ໆເນາະເຈົ້າ ໃຫ້ກັບນ້ອງໆ. ຄິວ ຄິວຍັງເຈັບຢູ່ເດີແມ່. ເພິ່ນວ່າກັບໄປນີ້ຈະຂໍພັກຜ່ອນຮ່າງກາຍເນາະ. ອາກາດເລີ່ມໜາວຫຼາຍແລ້ວ ເພິ່ນໄດ້ເອົາເສື້ອກັນໜາວມາໃສ່ແລ້ວເນາະ ເພາະວ່າເພິ່ນນັ່ງຖ້າ. ເຈົ້າ ຫາກໍເບິດ ຕັ້ງທຳອິດໄປເນາະເຈົ້າ ເຄິ່ງເວລາຕອນນີ້ພັກ ອີກບໍ່ດົນຈະເຂົ້າໄປສູ່ໃນເຄິ່ງຫຼັງ. ທີມຕົງທ້າຍນີ້ ເພິ່ນມີໂລໂກ້ເປັນກວາງເນາະເຈົ້າ. ເມື່ອກີ້ຕອນໃນນັດມື້ເຊົ້າຫັ້ນແມ່ນເຮົາພົບກັບທີມມ້າລາຍເຈົ້າ ລາຍມາເປັນມ້າເລີຍເນາະ. ຕອນສວຍແມ່ນເຈີກັບກວາງ. ເບິ່ງເຂົາເຈົ້າຈະສູ້ກັບລູກຫຼານພະຍານາກເຮົາໄດ້ບໍ່? ຄົນເມືອງໄທກໍດີໃຈເນາະ ທີ່ວ່າໄດ້ມາແລກປ່ຽນ ຫຼື ໄດ້ມາເຕະໃນນັດກະຊັບມິດກັບພວກເຮົາ. ຍັງມີອີກຫຼາຍທີມທີ່ເຂົາເຈົ້າຂໍເນາະ ມາເຕະກະຊັບມິດ ແຕ່ວ່າຍ້ອນວ່ານ້ອງໆເຮົາມີແຂ່ງແດ່ ແລ້ວກະບໍ່ສາມາດຕອບຮັບໄດ້ໝົດທຸກຄົນເນາະເຈົ້າ. ຫຼາຍໆທີມເຂົາເຈົ້າກໍຂໍມາລົມເນາະ ວ່າຈະເດີນທາງ ແບບຍັງສົນໃຈຢູ່ວ່າຈະເຮັດວິທີໃດທີ່ຈະໄດ້ມາແຂ່ງເນາະ. ຊິວ່າແຂ່ງກໍບໍ່ແມ່ນ ເພິ່ນຢາກມາມີໂອກາດໄດ້ເຕະກັບພວກເຮົານະເຈົ້າ. ທີມນີ້ແມ່ນເຂົາເຈົ້າຕັ້ງກ້ອງ ຂໍອະນຸຍາດພວກເຮົາແມ່ນຕັ້ງກ້ອງຖ່າຍເລີຍ ເພາະວ່າຢາກເຫັນການແຂ່ງຂັນໃນນັດນີ້ ໂດຍສະເພາະການເຕະຂອງນ້ອງໆເຮົາເນາະ. ເບື້ອງຜູ້ຮັກສາປະຕູຂອງເຂົາເຈົ້າ ຖ້າທຽບໃສ່ເປ້ເນາະ ຫ່າງກັນຫຼາຍເລີຍເນາະ. ເປ້ນີ້ແມ່ນໜ້າຈະເທົ່າເອິກລາວເນາະ. ເປ້ ລອງຍ່າງເຂົ້າມາເບິ່ງດູ ຍ່າງມາທຽບໃສ່ກັບລາວບຶດດຶງ. ຊ່ຳຄໍເນາະ. ເຈົ້າ ຂອບໃຈ FC ຈາກທ່ານເຟືອງ ຂາຍເຄື່ອງທົ່ວໄປເນາະເຈົ້າ. ທ່ານນາງເຟືອງເນາະເຈົ້າ ເບິ່ງຢູ່ແຂວງໄຊຍະບູລີເພິ່ນວ່າ ແລະ ທ່ານບຸນ ຜາບມີໄຊເນາະເຈົ້າ FC ຈາກແຄນາດາ. ຂອບໃຈທ່ານຄຳມີ ອິນທະວົງເນາະເຈົ້າ ເພິ່ນບອກວ່າເກັ່ງຫຼາຍລາວເຮົາ. ເຈົ້າ ເປັນຈັ່ງໃດ? ຄືທ່ານທອງສະຫວາດ ເພິ່ນບອກວ່າເພິ່ນຢາກຮູ້ປະຫວັດນ້ອງນັກເຕະແຕ່ລະຄົນວ່າມາຈາກບ້ານເມືອງແຂວງໃດແດ່ເນາະເຈົ້າ. ດຽວເປັນຈັ່ງໃດແອດຈະພະຍາຍາມຫາເວລາມາເກັບກຳຂໍ້ມູນ ແລະ ລົງລາຍລະອຽດຂອງນ້ອງໆໃຫ້ເບິ່ງຜ່ານໃນເພຈເດີເຈົ້າ. ເພາະວ່າຊ່ວງນີ້ເຮົາມີກິດຈະກຳຫຼາຍອີ່ຫຼີເນາະເຈົ້າ ແລະ ຫຼັງຈາກກັບໄປນີ້ ເດີນທາງກັບໃນມື້ອື່ນ ເຮົາຈະມີເວລາພັກແຕ່ 3 ມື້ ແລະ ທີມເຊິນເຈິ້ນເຂົາເຈົ້າຈະມາແລກປ່ຽນກັບພວກເຮົາໃນໄລຍະເວລາໜຶ່ງເລີຍເນາະ ໜ້າຈະປະມານ 1 ອາທິດເລີຍເຈົ້າ. ນັດທີ 2 ກຳລັງຈະເລີ່ມຂຶ້ນເນາະເຈົ້າ. U12 ແມ່ນກຳລັງຊິງເອົາທີ 5 ເດີເຈົ້າ. ໂອ້ ເຂົ້າມືເປ້ ໄຄແດ່. ຢູ່ທີ່ຄິວຫ້າ ຄິວຫ້າສົ່ງໄປທີ່ ໂອ້ຍ ເມື່ອກີ້ນີ້ ຖືກເບີ 21 ເນາະເຈົ້າ. ນ້ອງອະນຸສັກບອກວ່າລະວັງເດີ ເພາະວ່າເຂົາເຈົ້າມັກຫຼິ້ນສຽບເນາະ. ເກັ່ງຫຼາຍ ເກັ່ງຫຼາຍ ຄິວ. ເຈັບທັງຄິວ 5 ທັງຄິວ 12 ເລີຍເນາະ. ເສືອນ້ອຍເຕະເຂົ້າໄປ ຕ້ອງຖ່າຍມຸມອອກມາອີກເນາະ. ປຶບ ໂອເຄ ເອົ້າ. ກຳມະການບອກວ່າເປ້ອອກມາຮັບນອກຈຸດ ອັນນັ້ນເນາະ ກາຍເສັ້ນອອກມາເນາະເຈົ້າ. ເປັນເຂດອັນຕະລາຍຫຼາຍ. ບໍ່ແຕກເດີ ບໍ່ແຕກ ບໍ່ໂດດເດີ ເດວ ບໍ່ໂດດ. ບໍ່ໂດດ ບໍ່ໂດດ ເບວ ເບວ ບໍ່ແຕກ ເບວ. ໂອເຄ ນ້ອງເຮົາສະກັດອອກໄປໄດ້ເນາະ. ຢູ່ທີ່ຕົງຖ່າຍ. ໂອເຄ ຖືວ່າຕັ້ງນີ້ແມ່ນເຂົາເຈົ້າໄດ້ປ່ຽນເອົາໂຕເຕັງເຂົາເຈົ້າລົງມາເນາະ ເພາະວ່າໃນນັດທຳອິດຫັ້ນເຂົາເຈົ້າລົງມາບໍ່ເບິດ. ເຂົາເຈົ້າອາໄສອ່ານເກມຂອງເຮົາເບິ່ງກ່ອນວ່າເຮົາຈະຫຼິ້ນຮູບແບບໃດ. ອັນຕະລາຍຫຼາຍ ໂອ້ຍ. ຕັ້ງນີ້ແມ່ນເລີ່ມຫຼິ້ນແຮງຂຶ້ນໜ້ອຍໜຶ່ງນະເຈົ້າ ບໍ່ໜ້ອຍແຫຼະຄິດວ່າ ເພາະວ່າໂຕເຂົາເຈົ້າໃຫຍ່ອີກເນາະ. ເຈົ້າ ຂອບໃຈຫຼາຍໆ ສຳລັບຄຳແນະນຳເນາະເຈົ້າ. ທ່ານວັນເພິ່ນວ່າ ຖ້າເຂົາຢາກກະຊັບມິດ ຄ່ອຍໃຫ້ເຂົາມາບິນມາລາວເອົາ ວ່າຊັ້ນເດ. ແມ່ນເຈົ້າ ມີຫຼາຍທີມເພິ່ນຈະບິນມາຢູ່ເດີ. ຖືວ່າເປັນຄວາມພາກພູມໃຈໜຶ່ງຂອງສະໂມສອນພວກເຮົາເລີຍເນາະເຈົ້າ. ສະກໍຕອນນີ້ຢູ່ທີ່ 1 ປະຕູຕໍ່ 0 ນະເຈົ້າ ເຮົາຍັງນຳເຂົາເຈົ້າຢູ່. ຕອນນີ້ຖືວ່າເຂົາເຈົ້າເລີ່ມບຸກໜັກເລີຍເນາະ ໃນຕັ້ງສອງ. ໂອ້ ເບີ 10 ນີ້ຫຼິ້ນແຮງຫຼາຍ. ດີແຕ່ນ້ອງເສືອນ້ອຍເຮົາສະກັດອອກໄປໄດ້ເນາະເຈົ້າ. ແມ່ນແລ້ວເຈົ້າ ຄືທ່ານຄຳພູເພິ່ນເວົ້າເນາະ ຄ່ອຍໆຫຼິ້ນເນາະ ຈະໄປຫຼິ້ນໃນເກມເຂົາຫຼາຍ ເພາະວ່າເຂົາກໍພະຍາຍາມເລີ່ມຫຼິ້ນແຮງຂຶ້ນແລ້ວເນາະ ຕອນນີ້. ຕະວັນຕິດມາເລີຍ ຕະວັນ ບໍ່ໃຫ້ມັນໂດດ. ໂອ້ ຕະວັນເຕະອອກມາໄດ້. ຜູ້ຮັກສາປະຕູເຂົາເຈົ້າອອກມາເຖິງກາງເດີ່ນເລີຍເນາະ. ໂອ້ ນ້ອງເຮົາຍັງເອົາຢູ່ ເປ້ເຕະຂຶ້ນມາ ເຂົ້າມືຜູ້ຮັກສາປະຕູ. ຢູ່ທີ່ຕົງຖ່າຍ ເບີ 9 ເນາະ. ໂອເຄ ຫ່າງເບີ 10 ນີ້ກໍແມ່ນອ່າວໃຫຍ່ເນາະເຈົ້າ ຕຳບາດໜຶ່ງນີ້ກໍຈຸກຢູ່ແຫຼະເນາະເຈົ້າ. ແມ່ນແລ້ວເຈົ້າ ເພາະວ່າເຂົາເຈົ້າຮູ້ວ່າທີມເຮົາເຈັບຢູ່ຫຼາຍຄົນເນາະ ຖ້າວ່າມີໂຕເຕັງຜູ້ໃດຜູ້ໜຶ່ງເຈັບອີກນີ້ ກໍຖືວ່າເສຍປຽບເຂົາເຈົ້າເນາະເຈົ້າ. ນ້ອງເຮົາກໍພະຍາຍາມຫຼິ້ນແບບລະວັງຄືກັນເນາະເຈົ້າ. ເປົາ ໂອ້ ເກືອບ ເກືອບ ເກັ່ງຫຼາຍ ເກັ່ງຫຼາຍ. ເອົາແລ້ວ ເປົາ ເອົາເປົາ. ຍັງຢູ່ທີ່ຕົງໄທເນາະ ເຂົາກໍພະຍາຍາມບຸກໜັກເລີຍ. ເອົາເປົາ ເອີ. ໂຄ້ດເສືອເຮົາບອກວ່າພະຍາຍາມມີສະຕິເນາະ. ໂອເຄ ຢູ່ທີ່ຕາວັນ ຕາວັນ ເສືອເຕະອອກມາອີກເທື່ອໜຶ່ງ. ໂອ້ ເບິ່ງເບີ 10 ເຂົາເຈົ້າ ໂອ້ ຕາວັນ ເຈັບບໍ່ຕາວັນ ໄດ້ຢູ່ຫວາ? ເບີ 10 ນີ້ໃຫຍ່ກວ່າເຮົາຫຼາຍຄົນເລີຍເນາະເຈົ້າ ຖ້າທຽບໃສ່ນີ້. ເກັ່ງຫຼາຍ. ສູ້ໆ ຄິວ. ໂດຍເຈົ້າ ໂຄ້ດເສືອເພິ່ນແນະນຳຢູ່ເນາະ. ອຸ້ຍ. ເຈັບແທນນະເຈົ້າ. ຍັງຢູ່ທີ່ສາຍຟ້າ ສາຍຟ້າຜ່ານມາໄດ້ບໍ່? ໂອ້ຍ ເຂົາສະກັດອອກມາໄດ້ເນາະເຈົ້າ. ຢູ່ທີ່ເອກ ເອກກັບມາທີ່ຕາວັນ ຕາວັນໂຍນເຂົ້າມາໃໝ່. ອາເປົາ ຈະໄດ້ບໍ່ ອາເປົາ? ເອົາ. ລ້ຳໜ້າບໍ່ເນາະເຈົ້າ? ເມື່ອກີ້ນີ້ເກີດຫຍັງຂຶ້ນເນາະ? ກັບຕັນເຮົາເນາະ ນ້ອງອະນຸສັກເພິ່ນສອນໝູ່ເນາະວ່າ ເມື່ອກີ້ນີ້ຄວນຈະປ່ອຍໃຫ້ນ້ອງເນາະ. ແຮງ ແຮງແທ້ເນາະ ເພາະວ່າເຮົາເລີ່ມເຈັບແລ້ວ ໄດ້ຍິນສຽງນ້ອງບອກວ່າເຈັບກັນຫຼາຍຄົນຢູ່ເນາະ. ເກັ່ງຫຼາຍເປ້. ເຈົ້າ ດຽວເຈົ້າແນະນຳນ້ອງໆອີກບາດໜຶ່ງເນາະເຈົ້າ. ໜາວເນາະ. ທີ່ຕົງທ້າຍ ໃຜກໍບໍ່ຢາກໃຫ້ມາຮອດເບີ 10 ເນາະ ເບີ 10 ສົ່ງມາທີ່ເບີ 8. ເຂົາພະຍາຍາມຈະເຮັດປະຕູເຮົາໃຫ້ໄດ້ເລີຍ. ຄິວ ຄິວ ເບີ 2 ສົ່ງກັບໄປທີ່ຜູ້ຮັກສາປະຕູ ໂຍນຂຶ້ນມາ ເປ້ຮັບ. ເບີ 10 ນີ້ແມ່ນບໍ່ຍອມປ່ອຍເລີຍເນາະ. ຢູ່ທີ່ສາຍຟ້າ ສາຍຟ້າມາທີ່ອາເປົາ ອາເປົາ ໂອ້ຍ ສົ່ງບານຜິດພາດໜ້ອຍໜຶ່ງ. ຢູ່ທີ່ຕົງທ້າຍ WAG ເຮົາເສື້ອສີຂຽວເດີເຈົ້າ. ຢູ່ທີ່ຄິວຫ້າ ຕົງທ້າຍໂຍນຂຶ້ນມາ ຕິດ ຍັງບໍ່ຜ່ານຕາວັນ. ໂອ້ຍ ມາຈັ່ງໃດ? ແນມຢູ່ຂ້າງສະໜາມນີ້ກະເຫັນໄດ້ຊັດເລີຍນະວ່າເຂົາເຈົ້າຫຼິ້ນແຮງອີ່ຫຼີ. ເກັ່ງຫຼາຍ ເປ້ຍັງຮັບໄດ້ເນາະ ເຕະ ເຕະຂຶ້ນໄປ ມາ ໂອ້ ຄິວ 12 ເຮົາລົງມາແລ້ວເນາະ ປ່ຽນອາເປົາລົງ ປ່ຽນອາເປົາອອກ. ໂອ້ຍ ເຂົ້າມາເຈັບເລີຍເນາະ. ໂຄ້ດເສືອເຮົາໃຫ້ ເຂົາເຈົ້າໃຫ້ເນາະວ່າ ຫ້ວຍ. ຂະໜາດຊິງເອົາທີຫ້າ ເຂົາຍັງສ່ຳນີ້ແລ້ວເນາະ ຍັງພະຍາຍາມເຮັດຫຼິ້ນແຮງຂະໜາດນີ້ເນາະເຈົ້າ. ເບິ່ງທີ່ນ້ອງອະນຸສັກຈະຜ່ານໄດ້ບໍ່? ບໍ່ໄດ້. ເບີ 8 ອຸ້ຍ ຜ່ານໄປໄດ້ ອຸ້ຍ ເອີ ໃຄແດ່ ເຂົາເຈົ້າຍັງເອົາບານກັບມາໄດ້ອີກ. ເຈົ້າ ເຕະກັບ ສປ ຈີນເດີ ທີມຕົງໄທເນາະເຈົ້າ ຫຼືທີມກວາງເຮົາ. ເນາະ ຢູ່ທີ່ນ້ອງອະນຸສັກເນາະ ຍັງຕິດຕົງໄທຢູ່ ນ້ອງອະນຸສັກຊີວິດບໍ່? ໄປທີ່ຄິວ 12. ແໜ ຄັນແມ່ນເຮົາແລະແມ່ນໄດ້ບັດໂລດເນາະ ໂຄ້ດກໍບໍ່ຍອມອີກ ເອົ້າ. ຄິວ 12 ກໍຄືຊິເຫຼືອໃຈເນາະ ເພາະວ່າເຮັດໝູ່ເພິ່ນເຈັບຫຼາຍຄົນນະເນາະເຈົ້າ ເພິ່ນເອງກໍຍັງເຈັບຢູ່ ສ່ຳນີ້ກໍຍັງເປັນຟາວຊ້ຳ. ສະກໍຕອນນີ້ 1 ປະຕູຕໍ່ 0 ເນາະເຈົ້າ. ໂຄ້ດເສືອຢູ່ຂ້າງໆ ເຮົາກໍພະຍາຍາມໄຟກັບກຳມະການຢູ່ເນາະເຈົ້າ. ຂົາສຽບເຮົາ ແຕ່ວ່າເຮົາໄດ້ໃບເຫຼືອງ. ຖອນຫາຍໃຈກ່ອນເນາະ ຂໍໂທດຂໍອະໄພ ອີ່ຕົນນ້ອງໆເນາະ ແຮງເຈັບ ແລະ ແຮງມາຖືກແບບນີ້. ເຊື່ອວ່ານ້ອງໆເຮົາບໍ່ຍອມແນ່ນອນ. ເຮົາຈະເອົາຊະນະດ້ວຍການເຮັດປະຕູເທົ່ານັ້ນນະເຈົ້າ. ແມ່ປ້າເວົ້າເພິ່ນມຶນເດ້ແອັດ ວ່າຊັ້ນເດ້ເຈົ້າ. ເປັນຕາມຶນຢູ່ເນາະເຈົ້າ ເບິ່ງເຂົາເຈົ້າຫຼິ້ນເນາະ. ເອກໂຍນເຂົ້າມາ. ເປຍັງຮັບໄວ້ໄດ້. ຕົງໄທພະຍາຍາມບຸກໜັກເນາະເຈົ້າ ຕອນນີ້ຢູ່ທີມເບີ 10 ອີກແລ້ວ ມັນໃຜກໍບໍ່ຢາກຢູ່ໃກ້ເບີ 10 ເນາະ. ບັງເອົາ ຕາວັນ ບັງເອົາ. ໂອ້ຍ ໄຄແດ່ເນາະເຈົ້າ ເຂົ້າຫວາມື້ກີ້ນີ້ ປັດອອກໄປໄດ້ເນາະ. ໂອ້ ໄຄແດ່ ຂໍໂທດຫຼາຍໆ ເບິ່ງບໍ່ທັນນະເຈົ້າ ເພາະວ່າຫຼາຍເຫດການເກີດຂຶ້ນເນາະ. ຕົງໄທໂຍນເຂົ້າໄປໃໝ່ອີກບາດໜຶ່ງ. ໂອເຄ ຄິວ 12 ສະກັດອອກມາໄດ້ ຢູ່ທີ່ນ້ອງອະນຸສັກ ຢູ່ທີ່ສາຍຟ້າ ໃສ່ ໂອ້ ຢູ່ທີ່ຄິວ 12 ຄິວນີ້ລົງມາເທື່ອໃດເນື້ອຫອມເນາະເຈົ້າ ມີແຕ່ຜູ້ຫຸ້ມຢູ່ສາມສີ່ຄົນ ບໍ່ມີໃຜປ່ອຍ. ສາຍຟ້າເປັນຜູ້ໂຍນ ຫາຄິວ 12 ກັບມາທີ່ສາຍຟ້າ ສາຍຟ້າຊິງຂຶ້ນໄປ ເອົ້າ ບໍ່ຜ່ານເນາະ. ແມ່ນແລ້ວເຈົ້າ ເບີ 10 ໃຫຍ່ເກີນເນາະ ເພິ່ນວ່າຕຳບາໄດເດັກນ້ອຍຈົນຟົ້ງເນາະ. ໂດຍຜູ້ຮັກສາປະຕູເຮົາແມ່ນເກັ່ງຫຼາຍເນາະເຈົ້າ. ນ້ອງອະນຸສັກເຕະມຸມ ໄດ້ບໍ່? ເອີ ເກັ່ງຫຼາຍຄິວ ສຸດຍອດ! ເຮົາສາມາດເອົາຄືນໄດ້ອີກແລ້ວເນາະ ເປັນ 2 ປະຕູຕໍ່ 0 ຈັ່ງຊີ້ແຫຼະນ້ອງເຮົາ ເປັນການເອົາຄືນທີ່ດີເນາະເຈົ້າ. ເຮົາຈະບໍ່ຫຼິ້ນແຮງຄືເຂົາ ແຕ່ວ່າເຮົາເອົາຄືນດ້ວຍຄະແນນເທົ່ານັ້ນ. ຕົງຖ່າຍເຕະ ໂອເຄ ຢູ່ທີ່ເສືອນ້ອຍ ເສືອນ້ອຍສົ່ງໄປທີ່ເອກ ຕົງຖ່າຍເຕະຂ້າມຟາກມາ ອອກຂ້າງ ແມ່ນ ຕາວັນໂຍນບານໄປໃຫ້ຄິວ ມີແຕ່ຜູ້ມົງເນາະ. ນ້ອງນຸສັກຊິຜ່ານໄປໄດ້ບໍ່? ເຂົາໃຊ້ສຽງຄົມແລ້ວເນາະຕອນນີ້. ຄິວ ຄິວ ຄິວສົ່ງມາໃຫ້ ຄິວຫ້າ ເຂົ້າມືຜູ້ຮັກສາປະຕູ. ໂອ້ ເສຍດາຍເນາະເຈົ້າ ບໍ່ເປັນຫຍັງ. 不要急，不要急一些，哪裡回要？ ແມ່ນ ແອດ ຄອມເມັນກໍບອກວ່າເປັນການເອົາຄືນທີ່ສະໃຈຫຼາຍເນາະເມື່ອກີ້ນີ້. ໂອ້ຍ ມາເບິ່ງນ້ອງອະນຸສັກອີກບາດໜຶ່ງນະເຈົ້າ ຈະເປັນປະຕູອີກບໍ່? ໂອ້ ເຂົ້າມືຜູ້ຮັກສາປະຕູ. 前面，抓到，啊，挺好，哎， ຢູ່ທີ່ຄິວ ສັງເກດເບິ່ງແລ້ວເນາະ ບໍ່ຕ່ຳກວ່າສອງຫຼືສາມຄົນເນາະ ກັບຄິວ 12 ເຮົາ. ມາທີ່ເອກ ເອກສົ່ງກັບຄືນມາຫານ້ອງອະນຸສັກ. ຄັນແມ່ນເຮົາ ຄັນແມ່ນເຂົາເຈົ້າແລ້ວແມ່ນເຈັບໂລດ. ນ້ອງຍັງບໍ່ໄດ້ເຮັດຫຍັງຊ້ຳເມື່ອກີ້ນີ້. 刚刚给我死球了，又有动作了，死球有动作了。 ນ້ອງອະນຸສັກກະເຂົ້າມານົບຂໍໂທດເນາະເຈົ້າ. ເກີດອຸບັດຕິເຫດໜ້ອຍໜຶ່ງ ແຕ່ເຂົາເຈົ້ານີ້ວ່າແມ່ນອັນນັ້ນໂລດເນາະເຈົ້າ. ສະກໍຕອນນີ້ຢູ່ທີ່ 2-0 ເດີ. ໂອ້ຍ ເອົາເວລານີ້ດຽວຂຽນບອກເລີຍນະເຈົ້າ ຂໍໂທດຫຼາຍໆ ມືແອດກະສັ່ນເນາະ. 啊，死球了，踩脸了。 ໂອ້ຍ 这球出界了，踩脸了，對吧？那你這個就沒意思了，你變了判什麼判啊？球已經出界了，他踩了臉，很惡劣了，已經，只有那球啊。 ແມ່ຄິວບອກຕຳມັນຄືນໂລດນະລູກ ເພິ່ນວ່າ. ເຮົາຕຳບໍ່ໄດ້ແມ່ ເພິ່ນເຈັບຢູ່ ເຮົາຊິເຈັບຄືນ. ເບິ່ງຄັນແມ່ນເຂົາເຈົ້ານີ້ຈະອັນນັ້ນໜ້ອຍໜຶ່ງເນາະ ໂຄ້ດເຂົາເຈົ້າກະໃຈຮ້າຍເນາະ. ຢູ່ຂ້າງສະໜາມນີ້ເພິ່ນບໍ່ຄ່ອຍຍອມລະ ໜ້າແດງເລີຍເນາະ ໃຈຮ້າຍ. ໜ້າຈະຖືກຜູ້ໂຕເຕັງເຂົາເຈົ້າເນາະເຈົ້າ. 你多少次了他？刚刚是不是进那个红牌的球，對吧？剛剛就紅牌的球，剛剛就紅牌的球。就這樣吹。 ບໍ່ໄດ້ເປັນຫຍັງເນາະ ເພິ່ນເອົາອັນນັ້ນປະຄົບ ຄິດວ່າແມ່ນອັນນ່າເລືອດອອກ ບໍ່ໄດ້ອອກ ບໍ່ໄດ້ເປັນຫຍັງເລີຍເນາະ. ຫູແດງຊື່ໆເນາະ ແລ່ນແຫຼະ ແລ່ນເຂົ້າໄປຄືນແລ້ວເນາະ ກຳລັງຊິອີ່ຕົນ. 哪個沒看到？是你沒看到，對吧？潘總，不要跟他們說了，你看他，你看他的態度，他晃晃晃，那根本就不是解決問題的。 ຕົງຖ່າຍໂຍນຂຶ້ນມາ ຢູ່ທີ່ສາຍຟ້າ ສາຍຟ້າມາທີ່ຄິວ 12 ໂອ້ຍ ເຫັນບໍ່ນະນາ ມີໂອກາດແລ້ວເຮັດນ້ອງເຈັບໂລດ. 倒地以後踢他臉，懂嗎？懂不懂？倒地，只要倒地，踢臉啊，腳尖捅啊！哎，出事我負責啊！ 沒事，你說的這句話，你出事你負責啊。等一下就直接就罰掉。 ແມ່ ຄັນລູກຄືຊິລາກບໍ່ໄດ້ ລາວໂຕໃຫຍ່ກວ່າລູກຫຼາຍເດີ້ນີ້ເດີ້ ລູກຢືນເບິ່ງເອົາ. 不是你剛才，那你們剛才 ໂອ້ຍ 你們坐在這裡幹嘛？你們坐在這裡幹嘛？ ນ້ອງອະນຸສັກເຕະເຂົ້າໄປ ໂອ້ ຈະເຂົ້າຫຼືບໍ່? ເຂົ້າບໍ່ຊ້ຳແມ່ ບໍ່ເປັນຫຍັງເນາະ ເກືອບໄດ້ປະຕູອີກປະຕູໜຶ່ງ. ໃນລະຫວ່າງທີ່ເຂົາເຈົ້າຜິດກັນຢູ່ຂ້າງສະໜາມນີ້ ເຮົາຍັງເອົາໃຈໃສ່ໃນການເຕະຢູ່ເນາະ.你，你为什么要管你呢？是我要管你。 ຢູ່ທີ່ນ້ອງອະນຸສັກ ກັບມາທີ່ຄິວຫ້າ ຢູ່ທີ່ຕົງຖ່າຍ ເອົ້າ ມາບັງອີກເນາະ ເຈົ້າ. 你只有只能让出去了。那干嘛？裁判给他发泄的。 ເອກຈະເປັນຜູ້ເຕະຂຶ້ນໄປເນາະເຈົ້າ. ຢູ່ທີ່ເບີ 9 ເອກສະກັດອອກມາໄດ້ ຢູ່ທີ່ເບີ 21 ເບີ 21 ໂຍນສົ່ງເຂົ້າໄປ ບໍ່ຜ່ານເນາະ ເຮົາສະກັດອອກມາ ຄິວບໍ່ທັນຊ້ຳ ເກັ່ງຫຼາຍ. ໝົດເວລາແລ້ວເນາະເຈົ້າ. WAG ນາຄາຂອງ U12 ເຮົາຊະນະຕົງຖ່າຍໄປທີ່ 2 ປະຕູຕໍ່ 0 ສາມາດໄດ້ທີຫ້າເນາະເຈົ້າ. ແຕ່ເສຍດາຍເມື່ອວານນີ້ຖ້າເຮົາບໍ່ພາດທ່າ ເສຍໃຫ້ກັບ ເສຍແບບທີເຜີເນາະເຈົ້າ ໃຫ້ກັບທີມຕາຫຼຽນວິນເວ 1 ປະຕູດຽວ ປະຕູດຽວເທົ່ານັ້ນເນາະ. ແມ່ນເຮົາສາມາດປ້ອງກັນແຊ້ມໄດ້ເຊັ່ນກັນເນາະ ແຕ່ວ່າຄັ້ງນີ້ໃຜ ອໍ ເຮົາບໍ່ເປັນຄືເຂົາເຈົ້າແລ້ວລູກ ພໍ. 哎，过去，过去，过去。 ເປັນຈັ່ງໃດ ຂອບໃຈກອງເຊຍແດ່ທຸກຄົນ. ເປັນໃດເປ້? ໂອ້ຍ ຄືຈະຢາກເອົາເຂົານະບັກຟູນະ. 500块钱一天，一个小孩。 ເຊຍ ເຊຍ ເຊຍ. อย่าไปล้อเขา เดี๋ยวมันต่อยเอา. 是吧？两次都是无球状态犯规。 ໜ້າບູດເລີຍເນາະ ชูนิ้วกลางเลย. ໂອ້ ເຮົາບໍ່ໄດ້ເຮັດຫຍັງໃຫ້ຈັກໜ້ອຍເນາະ. ຖາມເບິ່ງໜຶ່ງເດີເຈົ້າ. 你可以把视频发给我了吗？两场比赛的。我加你微信，你可以直接发给我吗？那个人好像有点忙。ເຈົ້າ ເມື່ອກີ້ນີ້ມີ FC ເນາະເຈົ້າ ຈາກອີກທີມໜຶ່ງ ເພິ່ນມາຂໍວິດີໂອທີ່ນ້ອງໆເຮົາໄດ້ເຕະໄປເມື່ອກີ້ນີ້ເນາະເຈົ້າ. ຖືວ່ານ້ອງໆເຮົາເຮັດຜົນງານໄດ້ດີເນາະເຈົ້າ ໄດ້ຮຽນຮູ້ການແພ້ ແລະ ຊະນະເນາະເຈົ້າ ເພື່ອຈະໄດ້ມີການປັບປຸງ ແລະ ແກ້ໄຂພັດທະນາຢູ່ຕະຫຼອດເວລາເນາະເຈົ້າ. ດຽວກ່ອນຈະປິດໄລຟ໌ ແອດຂໍຂອບໃຈຜູ້ສະໜັບສະໜູນຂອງພວກເຮົາເນາະເຈົ້າ. ອາກາດໜາວ U10 ກະຊະນະ 2-0 2-0 ຫວາ? ແມ່ນ. ໂອ້ ເກັ່ງໆ U10 ເຮົາກໍຊະນະຄືກັນນະເຈົ້າ 2-0. ເມື່ອວານນີ້ເພິ່ນກໍເຫັນລຸ້ນອ້າຍ ແລະກະອີ່ຕົນກັນເນາະ ແລະຂວັນເສຍໜ້ອຍໜຶ່ງ ເຮັດໃຫ້ ອັນນ່າ ແພ້ ແຕ່ກໍມື້ນີ້ແມ່ນມີກຳລັງໃຈກັບມາແລ້ວເນາະ ພ້ອມທີ່ຈະໄປແຂ່ງລາຍການຕໍ່ໄປ. ເພາະວ່າຫຼັງຈາກຕອນແລງນີ້ U10 ຈະມີການເດີນທາງໄປອີກ U10 ກໍຊະນະ 2-0 ແຂວງໜຶ່ງນະເຈົ້າ. ກຳລັງຫາລາຍຊື່ ໂອເຄ. ພວກເຮົາຂໍຂອບໃຈຜູ້ສະໜັບສະໜູນຂອງພວກເຮົາເນາະເຈົ້າ ໂດຍມີບໍລິສັດວິໄລກຸນ International Group ເນາະເຈົ້າ, ຮ້ານ Vector Football Store ຫຼື Vector Store ນັ້ນເອງເນາະເຈົ້າ. ເພິ່ນເປັນຜູ້ສະໜັບສະໜູນເສື້ອງາມໆ ແລະ ເທ່ໆ ໃນການມາແຂ່ງຂັນໃນຄັ້ງນີ້. ຂອບໃຈເດີ່ນລ້ານຊ້າງສະເຕດຽມເນາະ ເພິ່ນໄດ້ໃຫ້ສະຖານທີ່ໃນການຝຶກຊ້ອມນ້ອງໆເຮົາ. ຂອບໃຈນົມໂຟໂມສ ທີ່ໃຫ້ນ້ອງໄດ້ດື່ມກິນໃນທຸກໆມື້ເນາະເຈົ້າ. ມີສຸຂະພາບແຂງແຮງ ແລະ ມີແຄວຊຽມສູງເນາະ ເພິ່ນໄດ້ດື່ມ ແລະ ເຮັດໃຫ້ສູງ ແຂງແຮງ ສຸຂະພາບແຂງແຮງນະເຈົ້າ. ຂອບໃຈ Simfinity Life ທີ່ສະໜັບສະໜູນໃນການໄລຟ໌ສົດໃນຄັ້ງນີ້. ເຈົ້າ ສ່ວນຊິມແມ່ນເພິ່ນຢາກໃຫ້ແນະນຳເລື່ອງການຕິດຕັ້ງໜ້ອຍໜຶ່ງນະເຈົ້າ. ໄປ ໄປ ໄປ. ຈະເປັນ eSIM Simfinity ເປັນການຝັງຢູ່ໃນຕົວເຄື່ອງ ພຽງໃຊ້ສະແກນຜ່ານ QR code ແລ້ວເປີດ Data Roaming ຫຼິ້ນເນັດໄດ້ທັນທີ. ເຈົ້າ eSIM ຂອງເຂົາເຈົ້າແມ່ນຄອບຄຸມຢູ່ຫຼາຍກວ່າ 200 ປະເທດນະເຈົ້າ, ທັງຢູໂຣບ ແລະ ທົ່ວໂລກເລີຍເນາະເຈົ້າ, ພາຍໃນ 200 ປະເທດ. ມີສັນຍານດີ, ເນັດແຮງ, ຄວາມໄວ 5G ເຈົ້າ. ສາມາດກວດເຊັກ data ໄດ້ດ້ວຍຕົນເອງ. ຂໍ້ດີຂອງ eSIMfinity ກໍຄືມີຄວາມສະດວກສະບາຍ, ບໍ່ຕ້ອງເສຍເວລາໃນການຖອດຊິມເຂົ້າອອກນະເຈົ້າ. ສາຍຟ້າຍິ້ມ. ດຽວຖ່າຍນ້ອງໆ ແລ້ວຊິອ່ານ ອັນນ່າ ຂອບໃຈຜູ້ສະໜັບສະໜູນໄປນຳເນາະ. ຢືນເປັນແບັກກຣາວໃຫ້ເອື້ອຍແດ່. ເຂົາເຈົ້າຫຼາຍໄດ໋ ເຂົາເຈົ້າໄປ ທີ່ຫັ້ນໄດ້ເອົາຫຼຽນມາຝາກເນາະເຈົ້າ. ເພິ່ນບອກວ່າ Simfinity ແມ່ນສາມາດເຂົ້າໄປຕິດຕໍ່ຖາມລາຍລະອຽດເພິ່ນໄດ້ເນາະ ຢູ່ທີ່ Facebook Simfinity Live ນະເຈົ້າ. Be connected as you go. ເຊື່ອມໄດ້ທຸກທີ່ທີ່ທ່ານໄປ ເພິ່ນວ່າ ສະໂລແກນຂອງເພິ່ນນະເຈົ້າ. ສຸດທ້າຍນີ້ເນາະ ມື້ນີ້ເຈົ້າ ຄິວຢືນເປັນແບັກກຣາວໃຫ້ເອື້ອຍແດ່ ຢືນນຳອາເປົາກໍໄດ້. ຂອບໃຈຜູ້ສະໜັບສະໜູນ ໂດຍ ຍິ້ມແດ່ເດີ ຍິ້ມຄ້າງໄວ້ເດີ. ຢາກວ່າຂາຫັກເນາະ ຖືກສຽບເອົາ ສຽບເອົາ ຖືກສຽບຕະຫຼອດເນາະ. ຫຼໍ່ເນາະ ຫຼໍ່ທຸກຄົນເນາະ. ຖືກເຕະແທ້ ເອົາວ່າເວີຍ. ເຈົ້າ ສະໂມສອນວິໄລກຸນນາຄາ ຫຼື WG ນາຄາ ພວກເຮົາເນາະ ຂໍສະແດງ ຄວາມຂອບໃຈເປັນຢ່າງຍິ່ງມາຍັງການນຳພັກລັດ ແລະ ອະດີດການນຳທຸກທ່ານເນາະ ທີ່ໄດ້ເອົາໃຈໃສ່ຕິດຕາມ, ໃຫ້ການສະໜັບສະໜູນ ແລະ ໃຫ້ກຳລັງໃຈແກ່ປະທານ ວຽງໄຊ ວິລະກຸນ ຜູ້ນຳພາ, ຄະນະນຳພາ, ຄູຝຶກ ແລະ ນັກກິລາພະຍານາກນ້ອຍຕະຫຼອດໄລຍະທີ່ຜ່ານມາເນາະເຈົ້າ ແລະ ຕະຫຼອດໄລຍະການເດີນທາງເລີຍເນາະເຈົ້າ. ແພງເດ້ ເພິ່ນເຮັດ ແພງກໍຊື້ ເຈົ້າ ແລະ ແພງກໍບໍ່ຕ້ອງຊື້. ສຳຄັນທີ່ສຸດກໍຄື ແຟນບານ ແລະ ພໍ່ແມ່ຜູ້ປົກຄອງ ຫຼືວ່າພີ່ນ້ອງຊາວລາວເຮົາທົ່ວປະເທດເນາະ ທັງໃນປະເທດ ແລະ ຕ່າງປະເທດ ທີ່ຕິດຕາມນ້ອງໆນາຄາ ທີ່ເປັນກຳລັງໃຈ ເຊິ່ງເປັນກຳລັງໃຈທີ່ວ່າ ມີຫຍັງບໍ່ເນາະ ເຮັດໜ້າຫັ້ນນະ ຢາກໃຫ້ນະ ແພ້ນະ ມີຄຸນຄ່າສຳລັບພວກນ້ອງໆຫຼາຍເນາະເຈົ້າ. ເຈົ້າ ມີຫຍັງຝາກໃຫ້ແມ່ບໍ່ເນາະ? ມື້ອື່ນກັບແລ້ວເນາະ ມື້ອື່ນກັບແລ້ວ. ເອົາ ອາເປົາບອກວ່າຈົບແລ້ວຊິເວົ້າຫັ້ນນະ ຍັງຈື່ຢູ່ເດີເອີຍ ຍັງຈື່ຢູ່. ເວົ້າໜ້ອຍໜຶ່ງ ເວົ້າໜ້ອຍໜຶ່ງ. ເປົາ ເປົາ ກະມື ກະມື ອີຫຍັງບໍ່ ລືມ ເປັນຫ້ອງນີ້ກໍ ໂດຍ ໂອເຄ ພວກເຮົາຈະຂໍປິດໄລຟ ເບິ່ງເລີຍເດີ ໜ້າເຈົ້າ ຄົນພາກແດ່ ໄດ້ເນາະ. ໄດ້ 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 ມາ ເອົາ ເອື້ອຍ ບໍ່ເປັນຫຍັງ ນ້ອງຊາຍ. ໂດຍ ຂອບໃຈຫຼາຍໆ ສະບາຍດີ ມື້ໜ້າຄ່ອຍເຫັນພົບກັນໄດ້. ຂ້ອຍຢາກຮູ້ປຸ່ມນີ້ປຸ່ມອີຫຍັງ.